ສຸຂີຈະເລີນພອນ ໂຍມພໍ່ໂຍມແມ່ທັງຫຼາຍເນາະ ຜູ້ເບິ່ງຜູ້ຊົມ. ມື້ນີ້ກໍແມ່ນຊິໄດ້ພາເບິ່ງວັດ ເຮັດຄລິບພາເບິ່ງວັດມື້ນີ້ເນາະ. ອັນນີ້ກໍແມ່ນປ້າຍປະຫວັດພຸດທະສີມາ ປະຫວັດພຸດທະສີມາຂອງວັດຄຸນນະວິເສດ ບ້ານນາເມືອງ ວ່າເພິ່ນກໍ່ຕັ້ງມື້ໃດເນາະ. ອັນນີ້ແມ່ນປະຫວັດຂອງເພິ່ນເດ້ເນາະ ປ້າຍປະຫວັດຂອງເພິ່ນນີ້ ປະຫວັດພຸດທະສີມາເນາະ. ວັດຄຸນນະວິເສດ ບ້ານນາເມືອງ ໄດ້ປະຕິສັງຂອນສ້າງຂຶ້ນໃນວັນເສົາ 6 ຄ່ຳເນາະ ປີມະເສັງ ປີ ພ.ສ. 2544 ເນາະ ກົງກັບວັນທີ 28 ເມສາ ກໍຄືເດືອນ 4 2001. ຄັນເປັນ ຄ.ສ. ກໍແມ່ນ 2001 ຄັນເປັນ ພ.ສ. ກໍແມ່ນ 2544. ລວງກວ້າງລະແມ່ນ 7 ແມັດ ຍາວລະແມ່ນ 14 ແມັດເນາະ ສູງລະແມ່ນ 18 ແມັດ. ກໍ່ດ້ວຍດິນຈີ່ເບຕົງ ເສີມດ້ວຍເຫຼັກເນາະ ມຸງດ້ວຍຊີແພັກເນາະ. ອັນນີ້ກໍແມ່ນຄະນະກຳມະການສ້າງເພິ່ນ ແມ່ນປະຫວັດຂອງເພິ່ນ ພຸດທະສີມາພຸ້ນເນາະ. ມື້ນີ້ກໍຊິພາມາເລາະເບິ່ງວັດເນາະ. ອັນນີ້ກໍຕົ້ນໄມ້ ຕາກ້ອງເພິ່ນໄດ້ນີ້ ປູກນີ້ກໍໄດ້ ຕົ້ນໄມ້ ແມ່ນເບິດ ອັນນີ້ຕົ້ນໄມ້ນະ. ອັນນີ້ກໍຊິແມ່ນບໍລິເວນຂ້າງວັດນະ ບໍລິເວນຂ້າງວັດ. ມາເບິ່ງນຳກັນຕາກ້ອງ ຕາກ້ອງກັບຕາກ້ອງໃໝ່. ຫາຍເອົານຳກໍມີ ບອກເອົານຳກໍມີ ຕາກ້ອງກໍໄດ້ເນາະ. ອັນນີ້ກໍຊິແມ່ນດອກໄມ້ຕາກ້ອງໄດ໋ນີ້ໄດ໋. ເບິ່ງຖັງນ້ອຍໆ ດຽວເບິ່ງດອກໄມ້ເພິ່ນປູກນີ້ງາມໆເນາະ ງາມແທ້ໆ ຈັ່ງວ່າໄປ. ອັນນີ້ກໍແມ່ນວັດຄຸນນະວິເສດ ບ້ານນາເມືອງ ເມືອງທ່າແຂກ ແຂວງຄຳມ່ວນ ສປປ ລາວເນາະ. ອັນນີ້ແມ່ນບໍລິເວນຂ້າງວັດ ບໍລິເວນຂ້າງວັດ ຂ້າງວັດກໍຊິປະມານນີ້ເດີ ໂຍມພໍ່ໂຍມແມ່ ບໍລິເວນຂ້າງວັດ. ອັນນີ້ກໍຊິແມ່ນຫໍແຈກ ຫໍແຈກເກົ່າ ແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າເຮົາພຸ້ນແຫຼະ ຫໍແຈກ. ຄັນຊິໄລ່ກໍປະມານ 100 ປາຍ 140 50 ປີເນາະ ຍັງຄົງມູນເດີມໄວ້ຢູ່ເນາະ. ຂ້າງວັດທາງເບື້ອງເໜືອ ທິດເໜືອເນາະ ຂ້າງວັດທາງທິດເໜືອ. ທາງລາວເພິ່ນກໍຊິໃຊ້ທາດສະໄຕແບບນີ້ແຫຼະ ໃຊ້ທາດ ເຮັດທາດ. ຢູ່ໄທກໍຊິໃຊ້ຄືກັນບໍ ຫຼືຈັ່ງໃດ ກໍບາງບ່ອນກໍບໍ່ເຫັນເນາະ ບາງບ່ອນເພິ່ນຊິໃຊ້ກຳແພງເລີຍ. ອັນນີ້ກໍຊິແມ່ນບໍລິເວນທາງໜ້າໄດ໋ນີ້ ດຽວບັດນີ້ ທາງໜ້າວັດ ໜ້າວັດ ໜ້າວັດຄຸນນະວິເສດ. ອັນນີ້ກໍແມ່ນຫໍເຮືອ ຫໍເຮືອຂອງເຮົາເນາະ. ອັນນີ້ກໍຊິແມ່ນຫໍເຮືອຂອງເຮົາ ຫໍເຮືອນາຄຳໄຫຼ ເປັນເຮືອທີ່ໄດ້ແຊ້ມເນາະ ຄອງແຊ້ມຕະຫຼອດ. ເພິ່ນກະໄດ້ກໍ່ສ້າງ ໄດ້ສ້ອມແປງ ບໍ່ແມ່ນກໍ່ສ້າງ ເວົ້າຜິດເນາະ ໄດ້ສ້ອມແປງ ສ້ອມແປງໃໝ່ ແລ້ວກະປົກໄວ້ ໄດ້ຮັກສາໃໝ່ເນາະ. ອັນນີ້ກະຊິແມ່ນທາດພໍ່ແມ່ຄູບາອາຈານ ທາດຍາພໍ່ຊື່ນ ຍາພໍ່ໄທ ຜູ້ປົກປັກຮັກສາວັດ. ທາງໜ້າເພິ່ນກະຊິເປັນຫໍກອງເນາະ ນີ້ເດີ ໜ້າວັດ ໜ້າວັດຄຸນນະວິເສດ ນີ້ທີ່ວ່າຫໍແຈກ 100 ປາຍປີເນາະ 140 ປີ ຕາມພໍ່ຕາມແມ່ເພິ່ນໄດ້ເວົ້າປັນຟັງເນາະ 140 ປີ. ໄປ ເຮົາມາເບິ່ງພຸດທະສີມານຳກັນ ມາເບິ່ງພຸດທະສີມາ. ພຸດທະສີມາເນາະ ທີ່ເຮົາໄດ້ບອກໄປໃນນັ້ນ ຄືປ້າຍກີ້ນີ້ຫັ້ນແຫຼະ ປ້າຍພຸດທະສີມາ ນະ ພຸດທະສີມາເນາະ ລິງລາຍ ພະຍານາກເພິ່ນງາມ ແຕ່ເກົ່າກໍເປັນສີຂຽວ ພະຍານາກກໍໄດ້ຫຼາຍປີແລ້ວລະ ເປັນສີຂຽວ ເປັນສີຂຽວແລ້ວ ບັດແລ້ວລະບູລະນະທາສີໃໝ່ເປັນສີທອງ. ໄປ ໄປ ຂຶ້ນມາເບິ່ງທາງເທິງ ເບິ່ງລິງລາຍ ແຕ່ວ່າເຂົ້າໄປບໍ່ໄດ້ດອກ ຂຶ້ນມາເບິ່ງຊື່ໆເນາະ ຂຶ້ນມາເບິ່ງທາງເທິງ. ລິງລາຍນີ້ງາມເນາະ. ອັນນີ້ກໍແມ່ນລາຍເນາະ ຍັງເປັນຊົງອອກສະໄຕແບບລາຍເກົ່າ ລາຍທາງປະຕູທາງເຂົ້າ ປະມານຫຼາຍປີຢູ່ ສ້າງມາເທົ່າໃດກໍ ກຳລັງຊິຄ່ຳ ໂຍມພໍ່ໂຍມແມ່ເນາະ. ສິມນີ້ຊົງຫຼວງພະບາງ ຫໍກອງກໍຊົງຫຼວງພະບາງ. ອັນນີ້ແມ່ນຫໍກອງເນາະ ອັນນີ້ແມ່ນໜ້າວັດ ໜ້າວັດຕິດແຄມທາງນີ້ແຫຼະ ໜ້າວັດ. ບັນຍາກາດກະແຈ່ມໃສດີ ຝົນຕົກກະຫາເຊົ້າກີ້ນີ້ເນາະ. ເຮົາໃຫ້ຕາກ້ອງຈັບ ມັນກະຊິບໍ່ປານໃດດອກ ຫາກແຕ່ວ່າໃຄກໍບໍ່ໄດ້ເຫັນເນາະ ໂຍມພໍ່ໂຍມແມ່. ເອົາລົງມາຕາກ້ອງ ລົງມາ ລົງມາ. ໄປ ເຮົາມາເບິ່ງຂ້າງວັດທິດຕາເວັນອອກ ກໍຄືທິດໃຕ້ກັບທິດຕາເວັນອອກນະ. ອັນນີ້ແມ່ນຂ້າງວັດທິດໃຕ້ ທິດຕາເວັນອອກເນາະ ກໍມີເດີ່ນຫຍ້າ ກໍຍັງຄົງວິຖີຊີວິດແບບບ້ານໆໄວ້ຢູ່ເນາະ ຍັງຄົງວິຖີຊີວິດແບບບ້ານໆໄວ້. ນີ້ເດ້ ອັນນີ້ກໍຊິເປັນທາງຂ້າງສິມຫັ້ນເດ້ ທາງເທິງສິມ ຄືຕາກ້ອງເພິ່ນຖ່າຍໃຫ້ເບິ່ງຫັ້ນລະເນາະ ຫັ້ນເດ້ ເພິ່ນກໍມີລິກເຊັນໃນການຖ່າຍຢູ່ເນາະ. ຫາກແຕ່ວ່າຊິລາຍຫູລາຍຕາແລ້ວ ແລ້ວແຕ່ໂຍມພໍ່ໂຍມແມ່ເບິ່ງເອົາເອງເດີນະເດີ. ໃສ່ແວ່ນຕາ ໃສ່ແວ່ນຕາເບິ່ງ. ອັນນີ້ກໍຊິເປັນຖັງດອກໄມ້ ຖັງດອກໄມ້ນີ້ກໍແມ່ນຕາກ້ອງກັບສາມະເນນນີ້ແຫຼະເຮັດເນາະ ຖັງດອກໄມ້ນີ້ກໍ ທາງນີ້ບໍ່ຢາກງາມປານໃດ ງາມຢູ່ ຫາກແຕ່ວ່າຍັງງາມບໍ່ທັນຄັກ ຍັງບໍ່ທັນເປັນພຸ່ມເນາະ. ໂອ້ ຊິພາໄປເບິ່ງທາງກົກໂພພີ້ເນາະ ທາງກົກໂພ. ບາງຄົນກໍບໍ່ຮູ້ໄດ້ວ່າ ໂອ້ ກົກໂພວັດຄຸນນະວິເສດບ້ານນ້ຳເມືອງນີ້ຢູ່ໃສ ຫາບໍ່ເຫັນ ບໍ່ມີກົກໂພບໍ່? ນີ້ກົກໂພເນາະ ຊິພາມາເບິ່ງກົກໂພ. ມາ ມາ ກົກໂພນີ້ຢາກຮົກເນາະ ຍ້ອນວ່າບໍ່ຄ່ອຍມີໃຜມາ. ກົກໂພນີ້ກໍຕົ້ນໃຫຍ່ໃຫຍ່ ກົກໂພນີ້ກໍໄດ້ເນາະ ໃຫຍ່ງາມ ຫຼາຍປີລະ ກົກໂພນີ້ກໍໄດ້ເດ້ ກົກໂພ. ທຸກວັດມີກົກໂພເນາະ ແຕ່ວ່າວັດຄຸນນະວິເສດນີ້ລະ ກົກໂພຢາກດີແດ່. ໂອ້ ຫອມສີດາເນາະ ຈັກຊິຢູ່ກົກໃດ. ອັນນີ້ກໍຊິເປັນໜອງ ໜອງບ້ານຫຼັງວັດເນາະ. ອັນນີ້ກໍຊິເປັນໜອງບ້ານ ອັນນີ້ກໍຊິເປັນໜອງບ້ານຫຼັງວັດເນາະ. ນີ້ ໜອງບ້ານຫຼັງວັດ ທາງພຸ້ນນີ້ກໍຊິເປັນທົ່ງໄຮ່ທົ່ງນາຫຼັງວັດລະເດີ ນີ້ເດີ ໂຍມພໍ່ໂຍມແມ່. ອັນນີ້ກໍຊິແມ່ນກົກໂພທີ່ເພິ່ນປູກໄວ້ຫຼາຍສິບປີແລ້ວລະ ໃຫຍ່ແລ້ວເນາະ ກົກໂພ. ຂ້າງໆພຸ້ນກໍຊິເປັນເຮືອນຄົນຕິດກັບວັດ. ອັນນີ້ກໍທາງໄປທົ່ງນາເນາະ ທາງໄປທົ່ງນາ. ອັນນີ້ກໍຊິແມ່ນຕາກ້ອງເນາະ ຕາກ້ອງຂອງເຮົາ. ອ້າວ ໄປ ບັດນີ້ມາໄປເບິ່ງທາງກາງວັດບັດນີ້ ໃຈກາງວັດເນາະ. ໄປເບິ່ງໃຈກາງວັດຂອງເຮົາ ຍັງຄົງວິຖີຊີວິດແບບບ້ານໆໄວ້ຢູ່ເນາະ. ຄົນກະໃຊ້ຊີວິດແບບບ້ານໆ ກະເປັນການໄຫຼມອງຫາປາເປັນຕົ້ນເນາະ. ເຮັດລາເຮັດການກະສ່ວນໜຶ່ງ ແຕ່ວ່າສ່ວນໜຶ່ງກະຊິເປັນຊາວກະເສດ ປູກຝັງລ້ຽງສັດ ຫາປູຫາປາ ເປັນຊາວປະມົງ ເພາະວ່າຢູ່ຕິດກັບນ້ຳໂຂງເນາະ. ໄປ ມາ ຕາກ້ອງ. ອັນນີ້ກະຊິເປັນຫຼັງພຸດທະສິມມາ ຫຼັງສິມຂອງພວກເຮົານັ້ນເອງເນາະ. ຫຼັງສິມຂອງພວກເຮົານີ້ກະມີ ເພິ່ນກະຊິແຕ້ມຮູບລຽງລາຍໃສ່ ເປັນຮູບປະຕິສັງຂອນ ຮູບພະເວດບໍ ຮູບເທວະດາບໍ ຂ້າງສິມ. ທາງນີ້ລະເປັນຫຼັງສິມ ທາງນັ້ນລະແມ່ນຂ້າງສິມເບື້ອງໃຕ້. ທາງນີ້ລະແມ່ນຂ້າງສິມເບື້ອງເໜືອເນາະ. ອັນນີ້ກໍແມ່ນກຸດສາມະເນນຢູ່ເນາະ. ອັນນັ້ນກໍແມ່ນກຸດຕາກອງຢູ່. ອັນນີ້ກໍແມ່ນໝາໄປບິນບາດນຳຕະຫຼອດໄດ໋ນີ້ໄດ໋. ອັນນີ້ກໍຊິແມ່ນໃຈກາງຂອງວັດເນາະ ຄຸນນະວິເສດ ໃຈກາງຂອງວັດເນາະ. ໄປ ເຮົາມາເບິ່ງດອກໄມ້ແຕ່ລະຊະນິດ ມີຊະນິດໃດແດ່. ວັດເຮົານີ້ກະ ຈົວເອງກະເປັນຄົນຄ່ອນຂ້າງປູກດອກໄມ້ຫຼາຍຊະນິດເນາະ. ຫຍັບເຂົ້າມາເວລາຖ່າຍນະ. ນີ້ ອັນນີ້ກະຊິແມ່ນດອກໂກສົນເນາະ ດອກໂກສົນ. ອັນນີ້ກະໂກສົນອີກ ອັນນີ້ກະມັກແທ້ໆ ໂກສົນນີ້ຊິເປັນຄຸນງາມ ຄວາມງາມຊະນິດໜຶ່ງເນາະ ໂກສົນ. ອັນນີ້ກະຊິເປັນໂກສົນຄືກັນ ແຕ່ວ່າທາງນີ້ກະຊິແບບໂກສົນແບບເປັນພຸ່ມເນາະ. ອັນນີ້ກະໂກສົນເປັນໃບໃຫຍ່ ເປັນພຸ່ມ. ອັນນີ້ກະຊິແມ່ນຂ້າງພຸດທະສີມາເນາະ ຂ້າງພຸດທະສີມາ. ເວລາແດດສ່ອງໃສ່ນີ້ ຝົນຕົກໃໝ່ຖືກສີຄຳນີ້ເຫຼືອງຄັກເນາະ. ໃຈກາງເດີ່ນ ໂກສົນ. ທາງໜ້ານີ້ກະຊິແມ່ນທາງຂຶ້ນຫໍແຈກ ຫໍສັນເຮົາ ອາຍຸ 100 ປາຍປີ. ໂກສົນ ກະບອງເພັດອັນນີ້ເນາະ. ນີ້ ເອົາ ກະຊິມອບກ້ອງໃຫ້ແກ່ຕາກ້ອງເນາະ. ເອົາ ຕາກ້ອງ ເອົາ ເຮົາມາເບິ່ງທີ່ຫຼັງວັດບາດນີ້ ໄປ ມາ ຫຼັງວັດ. ອັນນີ້ກະຊິແມ່ນໜ້າວັດເດີ ອັນນີ້ເດີ ໜ້າກຸດສາມະເນນ ພຸ້ນ ທາງເຂົ້າວັດພຸ້ນ ທາງເຂົ້າວັດຢູ່ພຸ້ນເດີ ທາງເຂົ້າວັດເນາະ. ເຄີຍເປັນສວນດອກໄມ້ຂອງຕາກ້ອງມາກ່ອນນີ້ແຫຼະ ເພິ່ນກະປູກໄວ້ຢູ່ເນາະ ແຕ່ວ່າຫຍ້າເກີດແລ້ວ ເພິ່ນເມື່ອຍ ເພິ່ນວ່າເຮັດຫຼາຍແລ້ວເມື່ອຍ. ທາງໜ້າກະມີແຕ່ດອກໄມ້ເນາະ ໜ້າກະດອກໄມ້ ທາງຫຼັງກະດອກໄມ້. ອັນນີ້ກະຊິເປັນຫຼັງວັດເດີ ໂຕນີ້ເດີ ນີ້ເດ ຫຼັງວັດ. ແຕ່ເກົ່າເພິ່ນເຮັດນານີ້ ເຮັດນາໃສ່ນີ້ ໂອ້ ມັນແຫຼະງາມແທ້ເນາະ ເຮັດນາໃສ່. ແຕ່ເກົ່າເພິ່ນເຮັດນາປູກເຂົ້ານາແຊງ ແຕ່ວ່ານາປີລະເຮັດບໍ່ໄດ້ ນ້ຳຖ້ວມເນາະ. ທ້ອງຟ້າບັນຍາກາດນີ້ ໂອ້ຍ ສຸດຍອດເລີຍ ໂຍມພໍ່ໂຍມແມ່ເນາະ. ວິຖີຊີວິດແບບບ້ານໆເນາະ. ອັນນີ້ລະເພິ່ນວ່າ ເຖິງເຮົາຊິຢູ່ບ້ານນອກຄອກນາ ບ້ານປ່າຄາດອຍ ແຕ່ເຮົາກໍຍັງມີວັດນີ້ເດ້ ມີວັດ ມີວາ ມີພຸດທະສາສະໜາເນາະ. ເຮົາຊິທຸກຊິຍາກປານໃດ ເຮົາກໍຍັງມີວັດ. ເພິ່ນຈຶ່ງວ່າ ມີຄຳຄຳໜຶ່ງ ເພິ່ນຈຶ່ງວ່າ ຖ້ວມຫຼືແລ້ງ ຂາດແວ່ງບໍ່ສົມບູນເນາະ. ມາຕາກ້ອງເນາະ ຖ້ວມຫຼືແລ້ງ ຂາດແວ່ງບໍ່ສົມບູນ ປະເພນີກະທຳບຸນ ພໍ່ແມ່ເຮົາບໍ່ເຄີຍຖິ້ມ ເພິ່ນວ່າ ເອົາຄວາມດີເປັນເຫຼັ້ມ ສະຫຼັກໃຈໄວ້ຄົງທີ່ ສາມັກຄີຍຶດໄວ້ ບໍ່ໄລ່ຖິ້ມຮີດຄອງເນາະ. ເພິ່ງພາອາໄສກັນຫັ້ນແຫຼະເນາະ ຄືຍາຄູ ພໍ່ແມ່ຄູບາອາຈານ ເພິ່ນກະອາໄສອຸບາສົກອຸບາສິກາ ອອກຕົນຍາດໂຍມ ມາອຸປະຖຳອຸໂປໂມທະນາທັງເຂົ້າທັງນ້ຳ ມາແລ້ວມາສ້າງນ້ຳກະທຳບຸນ ກະໄດ້ມາຈາກອອກຕົນຍາດໂຍມ. ຄັນບໍ່ມີອຸບາສົກອຸບາສິກາອອກຕົນຍາດໂຍມມາໃຫ້ເຂົ້າໃຫ້ນ້ຳ ກະຄືຊິຍາກເນາະ ການດຳລົງຊີວິດເນາະ. ສະນັ້ນຈຶ່ງວ່າກົມກືນວິຖີຊີວິດແບບບ້ານໆຂອງລາວ ຮີດຄອງປະເພນີ ຮີດ 12 ຄອງ 14 ເນາະ ຮີດ 12 ຄອງ 14 ຮີດ 2 ຄອງເດືອນ. ຄຳວ່າຮີດກະແມ່ນສິ່ງທີ່ພໍ່ແມ່ພາເຮັດຫັ້ນແຫຼະ ຄັນຊິວ່າແລ້ວກະ ຄອງກະແມ່ນເດີນຕາມ ກະຄືຄັນນາ ສະໄຕຄືຄັນ ຄືຄອງຄັນນານີ້ ເດີນຕາມ ເດີນຕາມພໍ່ຕາມແມ່ ພໍ່ແມ່ພາເຮັດ. ແລ້ວກະປະເພນີກະຢູ່ ມັນເປັນຮີດເປັນຄອງ ແລ້ວກະເປັນປະເພນີ ແລ້ວກະສິ່ງທີ່ໄດ້ເຮັດຂາດບໍ່ໄດ້ເນາະ. ຊ່ວງໂຄວິດນະ ກໍມີເຂົ້າພັນສົມພັນສາ ກໍໄດ້ເຮັດ ກໍບໍ່ປະຮີດບໍ່ປະຄອງເນາະ ບໍ່ປະຮີດບໍ່ປະຄອງ. ກໍຊິທົ່ວລະເນາະ ບໍລິເວນວັດເຮົາ ທົ່ວແລ້ວ. ວັດວາພຸດທະສາສະໜາ ເປັນພຸດທະສີມາກໍດີ ເປັນຫໍແຈກກໍດີເນາະ ເປັນກຸຕິວິຫານ ບ່ອນຢູ່ບ່ອນພັກອາສົມຂອງພະເດດພະຄຸນພໍ່ແມ່ຄູບາອາຈານ ຈົວເຖນເນນເຖົ້າ ກະໂຍມພໍ່ໂຍມແມ່ກະໄດ້ເຫັນໝົດແລ້ວເນາະ. ສຸດທ້າຍນີ້ກະຊິຈົບຄລິບໄປເນາະ ຝາກໃຫ້ໂຍມພໍ່ໂຍມແມ່ ໂຍມເອື້ອຍ ໂຍມອ້າຍ ໂຍມນ້ອງເນາະ ຜູ້ຮັບເບິ່ງຮັບຊົມຮັບຟັງຕັ້ງແຕ່ຕົ້ນຈົນຈົບ ກໍຝາກກົດໄລ້ ກົດແຊ ກົດຊັບສະໄຄບໍ ກົດຕິດຕາມບໍ ເພິ່ນວ່າກົດກະດິ່ງບໍເນາະ. ສຸດທ້າຍນີ້ກໍຂໍໃຫ້ໂຍມພໍ່ໂຍມແມ່ເບິ່ງຄລິບນີ້ມີຄວາມສຸກເນາະ ມີຄວາມປີຕິຍິນດີ ໄດ້ເຫັນທັງຝັ່ງລາວຝັ່ງໄທ ທັງຝັ່ງໄທລູກສາມະເນນກໍໄດ້ຖ່າຍໃຫ້ເບິ່ງເນາະ ບ່ອນທີ່ໄປ ແຕ່ວ່າບ່ອນທີ່ບໍ່ທັນໄປກໍບໍ່ໄດ້ຖ່າຍເນາະ. ທາງຝັ່ງລາວລູກສາມະເນນກໍຊິພະຍາຍາມເຮັດຄລິບໃຫ້ໂຍມພໍ່ໂຍມແມ່ເບິ່ງວິຖີຊີວິດການເປັນຢູ່ ວ່າເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ໄປມາຈັ່ງໃດ ນອນຈັ່ງໃດເນາະ. ນອນກໍຊິຄືກັນກັບໄທຫັ້ນແຫຼະວ່າ ນອນກໍໄດ້ຄືກັນ ໄທກັບລາວກໍນອນຄືກັນຫັ້ນແຫຼະເນາະ. ແຕ່ວ່າການກິນການຢູ່ ການໄປການມາ ການຢູ່ນຳສັງຄົມນີ້ເປັນຈັ່ງໃດ ເພິ່ນເຮັດຈັ່ງໃດຢູ່ລາວເນາະ. ສຸດທ້າຍນີ້ກໍຂໍຈົບຄລິບໄປ ຂໍຈະເລີນພອນ.